ຄາບໍ່? ນີ້ຄືເຫດການອັນຄົນຕົກຮ່ອງເນາະ ຄົນໂດດຮ່ອງ. ເບິ່ງ ໂອ້ ເບິ່ງສະພາບນ້ຳນີ້ກໍບໍ່ໜ້າຊິເຫຼືອຫຼໍແລ້ວວ່າຊັ້ນຊະ ອັນຕະລາຍແຮງ. ປາດໂທ້ ຄົນບໍ່ຄ່ອນຂ້າງຢາກເມົາແດ່ເນາະ. ດ່ວນ ຕອນນີ້ມີຊາຍເມົາຖອດເສື້ອຜ້າກະໂດດລົງນ້ຳແກ້ງ ໃນຂະນະທີ່ນ້ຳໄຫຼຖ້ວມໆ. ພໍ່ແມ່ປະຊາຊົນກຳລັງຕຶກສະດຸ້ງຫາປາ ຈົນອົກສັ່ນຂວັນຜະຫວາ ເອີ້ນຄົນມາຊ່ວຍຄົ້ນຫາແລ້ວ ຕອນນີ້ຫາຍວັບບໍ່ເຫັນເລີຍ. ສະບາຍດີ FC ແຟນຄລັບທຸກໆທ່ານ ມາພົບມາພໍ້ກັນຄລິບນີ້ ເປັນເລື່ອງລະທຶກຂວັນ ແລະ ບໍ່ຢາກໃຫ້ມັນເກີດຂຶ້ນ, ແຕ່ວ່າລະດູການນີ້ ບໍ່ວ່າຈະຢູ່ທັງຝັ່ງລາວຝັ່ງໄທ ມັນກໍຫຼີກລ່ຽງບໍ່ໄດ້. ທັງລາວທັງໄທຈະມີເຫດການແບບນີ້ເກີດຂຶ້ນຕະຫຼອດເວລາ ຊ່ວງລະດູຝົນ ກໍຄືຄົນຈົມຫາຍໄປກັບນ້ຳ. ແຕ່ວ່າເຄສນີ້ ການສູນຫາຍນີ້ ມັນຄ່ອນຂ້າງວ່າແປກປະຫຼາດ. ໄດ້ຍິນວ່າໄປດື່ມສິ່ງມຶນເມົາມາ, ຫຼັງຈາກນັ້ນລະຄືວ່າອາກາດຮ້ອນບໍເນາະ, ຍ່າງມາຮອດຂົວແຫ່ງໜຶ່ງ ເປັນສະພານແຫ່ງໜຶ່ງ ລະມີທໍ່ລະບາຍນ້ຳຢູ່ກ້ອງຂົວຫັ້ນປະມານສາມສີ່ທໍ່. ຝົນຕົກ ນ້ຳຂຶ້ນສູງແຮງ, ນ້ຳກໍເລີຍໄຫຼເຂົ້າທໍ່ ລົ້ນເຂົ້າໄປຝັ່ງໄຮ່ນາຕາກ້າ ຮົ້ວສວນ ຮົ້ວເຫຼັກໜາມເຂົາເຈົ້າເຕັມຢູ່ລຸ່ມຫັ້ນ. ເພິ່ນຈັກຄິດແນວໃດກໍບໍ່ຮູ້ຄືກັນ ທ່ານຜູ້ຊົມເອີຍ. ຖອດເສື້ອ ແລ້ວກໍຖິ້ມເສື້ອ ຖິ້ມກະເປົາໄວ້ຫັ້ນ ແລ້ວກໍກະໂດດລົງ. ພວກເຈົ້າຄິດສະພາບເບິ່ງ ມັນເປັນຄໍຂວດແບບນີ້ນະ. ອັນນີ້ແມ່ນສະພານເນາະ ນີ້ ອັນນີ້ແມ່ນສະພານ. ເວລາທີ່ນ້ຳຈະໄຫຼເຂົ້າ ນ້ຳກໍຊິໄຫຼມາແນວນີ້ໄດ໋ ນີ້ ໄຫຼເຂົ້າແນວນີ້ໄດ໋ ນີ້ ໄຫຼເຂົ້າແນວນີ້. ອັນຄໍທີ່ບ່ອນນ້ຳອ້ຽວແນວນີ້ແຫຼະ ມັນກະໂດດລົງນີ້ ນ້ຳກໍພັດລົງເຂົ້າໄປໃນທໍ່ກ້ອງສະພານຫັ້ນ ແລ້ວກໍຫາຍໄປເລີຍ ບໍ່ເຫັນໜ້າ ບໍ່ເຫັນຕາ ກໍຄືຈົມຫາຍໄປເລີຍນະທຸກຄົນເອີຍ. ເຫດການນີ້ເກີດຂຶ້ນຢູ່ບ້ານໜອງລີ ເມືອງໜອງບົກ. ຄັນວ່າໜອງບົກນີ້ໜ້າຈະຢູ່ແຂວງບໍລິຄຳໄຊ. ຄັນວ່າເມືອງໜອງບົກໄດ໋ ບໍ່ຮູ້ວ່າຢູ່ແຂວງອື່ນມີໜອງບົກຄືກັນບໍ່. ຄັນວ່າໜອງບົກນີ້ເນຍ ເທົ່າທີ່ຂ້ອຍຮູ້ຢູ່ແຂວງບໍລິຄຳໄຊ ໃກ້ກັບນະຄອນຫຼວງວຽງຈັນນີ້ແຫຼະ. ປັດຈຸບັນນີ້ກຳລັງເອີ້ນຫາປະຊາຊົນຊາວໃນບ້ານ ຜູ້ເຫັນເຫດການ ແລະ ຜູ້ບໍ່ເຫັນເຫດການ ກຳລັງຊິມາຫາວິທີຊອກ. ຫຼາຍຄົນກໍຢ້ານວ່າຊິຊອກແນວໃດ ຊິໄປແນວໃດ ນ້ຳທ່ຽວນ້ຳແຮງຂະໜາດນີ້. ເຫດການຊິເປັນແນວໃດ ໃຫ້ທຸກຄົນໄປຊົມຄລິບນີ້ສາກ່ອນ. ທຸກຄົນເຊີນໄປຊົມເລີຍ ເນາະ. ມັນຕົກເຊິ່ງໃດ ເຂົ້າທໍ່ເລີຍ ໄປເລີຍ. ພີ່ນ້ອງເອີຍເນາະ ນີ້ຄືເຫດການອັນຄົນຕົກຮ່ອງເນາະ ຄົນໂດດຮ່ອງ. ເບິ່ງ ໂອ້ ເບິ່ງສະພາບນ້ຳນີ້ກໍບໍ່ໜ້າຊິເຫຼືອຫຼໍແລ້ວວ່າຊັ້ນຊະ ອັນຕະລາຍແຮງ. ປາດໂທ້ ຄົນບໍ່ຄ່ອນຂ້າງຢາກເມົາແດ່ເນາະ ເມົາຕົກລົງ. ແຕ່ວ່ານີ້ເຂົາເຈົ້າວ່າຕົກຢູ່ໝ່ອງນີ້ແຫຼະ ໝ່ອງນ້ຳແຮງໆຢູ່ນະນີ້. ຄົນອາຍຸປະມານ 40 ປີເນາະ 40 ປີ ວ່າເມົາແດ່ວ່າຊັ້ນຊະເນາະ ຫຼືວ່າຈັ່ງໃດແດ່. ເອົາຊີວິດມາລໍ້ຫຼິ້ນກັນແບບນີ້ ໂອ້ຍ ແອດກັບບັກໜາວແຕກນະ ເວົ້າໄປເວົ້າມາກັນເນາະ. ນີ້ເນາະ ໝ່ອງເກີດເຫດກັບໝ່ອງນີ້ແຫຼະນະ ຊັ້ນຊະ. ຮະ ໂອ້ ມີເສື້ອມີເກີບອີກຊັ້ນຊະ. ໂດດທາງໃດນີ້ບໍ່ ໂດດນະ. ປາດໂທ້ ອັນຕະລາຍແຮງເນາະພີ່ນ້ອງເນາະ. ນີ້ເນາະ ຖ້າໂດດນ້ຳນີ້ນະ ບໍ່ຢາກເອີ່ຍສະພາບເລີຍເນາະ. ນີ້ຫຼັກຖານເພິ່ນເນາະ ນີ້ເກີບກັບເສື້ອເນາະ. ຮ້ອນຫຼາຍບໍ່ໄດ້ເນາະ. ໝ່ອງໂດດ ໝ່ອງໂດດນີ້ເນາະ ໝ່ອງໂດດນະ. ຂະໜາດບໍ່ວ່າໂດດນະ ຢ່ອນຂາແອດກໍຍັງບໍ່ກ້າຢ່ອນແລ້ວໝ່ອງນີ້ຫາ. ເບິ່ງໂລດພີ່ນ້ອງເນາະ ໂອ້ ນ້ຳໂຄດຈິ້ວເລີຍເນາະໝ່ອງນີ້ຫາ. ແຕ່ເພິ່ນກໍຕິດຕາມຫາເຈົ້ານີ້ຫາ ຈັກຊິເຫັນບໍ່ເຫັນດອກວ່າຊັ້ນຊະ. ນ້ຳແຮງ ແຮງຫຼາຍ ແຮງຫຼາຍນ້ຳເນາະ. ເບິ່ງສະພາບນ້ຳເນາະ ອັນຕະລາຍ. ປາດໂທ້ ເພື່ອຫາເຫັນນີ້ກໍຈະບໍ່ທຳມະດາ ເບິ່ງນ້ຳເນາະ. ໂດດໄປປະມານຫວ່າງບໍ່ດົນນີ້ນະເນາະ ຊັ້ນຊະ. ເບິ່ງນ້ຳເນາະ ຄັນໂດດທາງໜ້າເນາະ ຊິລົງມາທາງນີ້ເນາະ ຊັ້ນຊະ. ເບິ່ງນ້ຳ ເບິ່ງສະພາບນ້ຳເນາະ. ຄັນບໍ່ໄປຄາພຸ່ມ ກໍຄາຫົວນ້ຳໝາກຈັບ ກໍຍັງຊິເຫັນເນາະ ແຕ່ວ່າບໍ່ເຫັນດອກເນາະ ນ້ຳແຮງປານນີ້ນະ. ອັນນີ້ຄືເຫດການນ້ຳຖ້ວມເດີພີ່ນ້ອງເດີ ນ້ຳຖ້ວມເນາະ ກໍບໍ່ມີປະຫວັດຈັກເທື່ອເນາະ. ອັນນີ້ກໍຜູ້ຄົນທີ່ຈະມາເບິ່ງວ່າຊັ້ນຊະ ມາເອົາໃຈຊ່ວຍເນາະ. ເບິ່ງສະພາບນ້ຳ ແມ້ແຕ່ເປັດໄກ່ນີ້ກໍຍັງ ປະໂທ ຍັງແຫຼກແລ້ວວ່າຊັ້ນຊະເນາະ ລົງໄປນີ້ຫັ້ນນະ. ບໍ່ໄດ້ວ່າເປັດໄກ່ແຫຼະ ງົວຄວາຍຊ້າງນີ້ກໍຍັງແຫຼກແລ້ວ ຊັ້ນຊິຄົນຕົກ. ເນາະ ດຽວຊິພາໄປເບິ່ງຂ້າງໜ້າເນາະ ຂ້າງໜ້າທໍ່ວ່າມັນນ້ຳແຮງປານໃດ. ໄດ້ຍິນເຂົາເຈົ້າເຫັນວ່າລົງຂ້າງໜ້ານີ້ແຫຼະ ໝ່ອງເພິ່ນລົງຫັ້ນນະ ໂດດລົງຂ້າງໜ້ານີ້ວ່າຊັ້ນເນາະ ລົງຂ້າງໜ້ານີ້ແຫຼະ ໝ່ອງມັນໄຫຼລົງມານະ. ເຈົ້າກໍຢູ່ໃນນີ້ບໍ່? ເຈົ້າຫາກັນມາຄືກັນ? ເບິ່ງສະພາບເດີ ຈັກມື້ສອງມື້ ຖ້າຊິຫາເຫັນບໍ່ໄດ້ນະ. ດຽວນີ້ແຫຼະ ຫາດຽວນີ້ແຫຼະນີ້ ແມ່ນແລ້ວນີ້. ແມ່ນອີ່ຫຼີບໍ່? ກໍແມ່ນແລ້ວ ຊິໄປຫາໄປໄດ້ຫຍັງວະ? ຮະ? ປາດໂທ້ ລັກສະນະການໂດດເນາະ. ຕ້ອງຂໍຂອບໃຈຄລິບວິດີໂອຈາກບ່າວສອນອອນທົວ ເຊິ່ງເພິ່ນໄປເກັບພາບບັນຍາກາດສົດໆເລີຍ. ເຫດການນີ້ເກີດຂຶ້ນມື້ນີ້ແຫຼະທ່ານຜູ້ຊົມ, ຕອນນີ້ປະມານ 3-4 ໂມງແລ້ວ, ແຕ່ວ່າເຫດການນີ້ເກີດຂຶ້ນໃນຕອນເຊົ້າຂອງວັນທີ 14 ເດືອນ 8 2026 ນີ້ ເກີດຂຶ້ນເວລາປະມານ 11 ໂມງ 28 ນາທີ. ມີເຫດຄົນຕົກນ້ຳແກ້ງ ບ້ານໜອງລີ ເມືອງໜອງບົກວ່າຊັ້ນ. ຄັນເມືອງໜອງບົກ ແຂວງບໍລິຄຳໄຊແນ່ນອນທ່ານຜູ້ຊົມເອີຍ. ເຊິ່ງປັດຈຸບັນນີ້ຍັງຫາບໍ່ເຈີໄດ້ ເພາະວ່ານ້ຳມັນແຮງ. ແຕ່ວ່າຮ່າງ ຖາມວ່າຖ້າຄົນຄົນນີ້ຈົມຫາຍໄປແລ້ວ ເພິ່ນບໍ່ສາມາດຂຶ້ນມາ ຈະຫາຍາກບໍ່? ຫາບໍ່ຍາກ ຖ້າຫາກວ່ານ້ຳໄຫຼ ນ້ຳຄ່ອຍລົງລະ ນ້ຳບໍ່ຖ້ວມແລ້ວ ຄົງຈະໄປຕິດຢູ່ຮົ້ວເຫຼັກໜາມ. ເພາະວ່າຢູ່ທາງດ້ານຂອງກ້ຳຂວາມື ທາງດ້ານຂອງປາກທໍ່ ດ້ານຂອງສະພານ ດ້ານຂອງຂົວ ຈະມີໄຮ່ນາຕາກ້າ ຈະມີຮົ້ວລວດໜາມນະ ໜາມໝາກຈັບ ສາມສີ່ຊັ້ນ ເປັນຮົ້ວຂອງປະຊາຊົນຢູ່. ເຊິ່ງຄົງຈະບໍ່ໄປໃສໄກດອກ ຄົງຈະໄປຕິດຢູ່ແຖວນັ້ນແຫຼະ. ແຕ່ບັນຫາຄືຕອນນີ້ ນ້ຳແຮງ ບໍ່ສາມາດລົງໄປຊ່ວຍເຫຼືອໄດ້. ເຖິງວ່າຈະເອົາເຮືອມາ ກໍບໍ່ສາມາດພາຍເຮືອຂຶ້ນສູ້ກັບກະແສນ້ຳໄດ້. ຜູ້ໃດຊິກ້າກະໂດດລົງໄປ ໄປງົມເອົາເພິ່ນນະ ມັນນ້ຳແຮງຂະໜາດນັ້ນ ທ່ານຜູ້ຊົມເອີຍ. ກໍໄດ້ແຕ່ວິງວອນໃຫ້ພົບໄວໆ ຫຼືວ່າວິງວອນໃຫ້ເພິ່ນຍັງມີຊີວິດຢູ່ກໍແລ້ວກັນ, ໃຫ້ເພິ່ນໂດດລົງໄປແລ້ວໄປເກາະຢູ່ກ້ອງຂົວຫັ້ນກໍແລ້ວກັນ, ກ້ອງສະພານຫັ້ນກໍແລ້ວກັນເດີທຸກຄົນເນາະ. ອັນນີ້ອຸທາຫອນສອນໃຈເລື່ອງມຶນເລື່ອງເມົາ, ເມົາມາແລ້ວກະເຫຼົ້າເຂົ້າປາກ ຄວາມຍາກບໍ່ມີ ຄືເຂົາວ່າຫັ້ນແຫຼະ. ຢາກເຮັດແນວໃດກໍເຮັດໄປ ແລ້ວໃຈກ້າເດ້ ເຂົາເອີ້ນວ່ານະ, ເຫຼົ້າເຂົ້າປາກແລ້ວໃຈກ້າ, ຄົນບໍ່ເຄີຍເວົ້າກໍເວົ້າ, ຄົນບໍ່ເຄີຍວ່າກໍວ່າ, ຄົນລອຍນ້ຳບໍ່ເປັນກໍວ່າໂຕລອຍເປັນເດ້. ແກ້ເຄື່ອງນຸ່ງຂອງຖືອອກ ກະໂດດໂຕ້ມລົງໄປ ຫາຍວັບຊັ້ນຕົວະ. ດຽວຊິຕິດຕາມຢ່າງໃກ້ຊິດກັນແລ້ວກັນ. ສະຫຼຸບແລ້ວ ຄົນຄົນນີ້ຍັງ ຫຼືວ່າໄປແລ້ວ ຕ້ອງເອົາໄວ້ໃນຄລິບໜ້າກັນແລ້ວກັນເດີ. ໜຶ່ງໄລ້ ໜຶ່ງແຊ ທີ່ສຳຄັນຢ່າກົດຂ້າມໂຄສະນາ. ພໍ້ກັນໃໝ່ໃນຄລິບໜ້າ ທ່ານຜູ້ຊົມ. ສະບາຍດີ.